ຂະນະນີ້ນ້ອງທິດາລາວໄປຮອດເວທີ ໂອ້ໂຫ ຄ່ຳຄືນນີ້ເວທີໃຫຍ່ບໍ່ທຳມະດາ ນ້ອງທິດາລາວໄປປ່ວນອາຈານນັກດົນຕີກ່ອນທີ່ຈະຊາວເຊັກ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນອີກແລ້ວ. ຄິດວ່າຄລິບຫວ່າງກີ້ນີ້ຈະເປັນຄລິບສຸດທ້າຍແລ້ວ ກະຈະອອກໄປຫາຢູ່ຫາກິນແລ້ວໄດ໋ທຸກຄົນເອີຍ. ແຕ່ວ່າຂ້ອຍກະເລື່ອນມາເຫັນອີກຄລິບໜຶ່ງທ່ານຜູ້ຊົມ ເຊິ່ງເປັນຄລິບຂອງ ອັນນ່າ ຈາກນ້ອງໄອສ໌ທ່ານຜູ້ຊົມເອີຍ ເພາະວ່າໄປເບິ່ງຊ່ອງຫຼັກຂອງພໍ່ພູ ທັງຢູທູບ ທັງແອຟຟາ ແລ້ວກໍໄປເບິ່ງອັນນ່າ ຊ່ອງຂອງແມ່ຈຽບ ຊ່ອງຂອງອ້າຍເຄ ກະບໍ່ເຫັນຜູ້ໃດເຄື່ອນໄຫວກ່ຽວກັບທິດາລາວ. ຍັງໂຊກດີໜ້ອຍໜຶ່ງທີ່ໄປເຫັນຄລິບຈາກນ້ອງໄອສ໌ທ່ານຜູ້ຊົມ ເພາະວ່າຄັນຊ່ວງໃດທີ່ນ້ອງໄອສ໌ມາຢູ່ນຳນີ້ ກໍຄືທິດາລາວຈະຕິດເອື້ອຍໄອສ໌ນີ້ ໂອ້ຍ ປານແຝດຕິດໂຕກັນພຸ້ນແຫຼະທ່ານຜູ້ຊົມ. ໄປໃສມາໃສ ເຮົາກໍຈະຄອຍເຫັນພາບບັນຍາກາດການເຄື່ອນໄຫວຂອງນ້ອງທິດາລາວເປັນຊ່ວງໄລຍະໄລຍະ. ເຖິງແມ່ນວ່າຄລິບອາດຈະເລັກຈະນ້ອຍ ແຕ່ມັນກໍຄືການເຄື່ອນໄຫວ ມັນເປັນການຖ່າຍທອດ FC ແຟນຄລັບຜູ້ທີ່ເຂົາຄອງຄອຍເຫັນແຕ່ລະສະເຕັບການເຄື່ອນໄຫວແຕ່ລະມື້ຂອງນ້ອງທິດາລາວ ເຫັນໜ້ອຍໜຶ່ງເຂົາກໍດີອົກດີໃຈ. ຢ່າງເຊັ່ນຄືຄລິບຫວ່າງກີ້ນີ້ກໍເປັນຄລິບຂອງທິດາລາວດີອົກດີໃຈເຫັນປ້າຍໂຄສະນາຢູ່ທາງໄຟແດງ ແລະຄລິບຕໍ່ມາກໍແວັບດຽວເຫັນໄປຮອດສະຖານທີ່ງານແລ້ວ ຄືອາຈານນັກດົນຕີກັບເວທີນີ້ຕັ້ງກັນລຽງລາຍລຽບຮ້ອຍແລ້ວລະ. ອາຈານນັກດົນຕີນີ້ພ້ອມແລ້ວ ຄືຊ້ອມກັນລຽບຮ້ອຍແລ້ວລະ. ນ້ອງທິດາລາວໄປກໍຂຶ້ນໄປປ່ວນເນາະ. ຂ້ອຍກໍຄິດວ່າທີມແບັກອັບທີມນີ້ກໍໜ້າຈະເປັນທີມເດີມທີ່ເຄີຍພົບເຄີຍພໍ້ກັນແລ້ວ. ຄັນບໍ່ຊັ້ນນ້ອງທິດາລາວກໍຄົງຈະບໍ່ສະໜິດສະໜົມເຂົາເຈົ້າຫຼາຍປານນີ້ ທ່ານຜູ້ຊົມ FC ແຟນຄລັບເອີຍເນາະ. ບາງຄົນກໍອາດຈະເຫັນແລ້ວ ບາງຄົນກໍອາດຈະບໍ່ເຫັນ. ນ້ອງທິດາລາວຂຶ້ນໄປກໍໄປປ່ວນທັນທີໄດ໋. ຢູ່ບໍ່ຢູ່ໄປຖາມອາຈານນັກດົນຕີ ບັກຊຽງມັນຕຸຍແລ້ວ ບັກຊຽງມັນຕຸຍແລ້ວ. ທັງອັນອາຈານນັກດົນຕີກໍຫຼິ້ນນຳເພິ່ນໄດ໋. ບຶດໜຶ່ງເພິ່ນກໍບອກວ່າ ດຽວນີ້ຫຼິ້ນຄີບອດເປັນແລ້ວເດີ ເກັ່ງແລ້ວເດີ ໄປຊ້ອມຢູ່ເຮືອນມາແລ້ວ ວ່າຊັ້ນ. ອາຈານມືຄີບອດກໍຫຼີກໃຫ້ນ້ອງທິດາລາວ ລອງເບິ່ງດູຄັນເປັນນະ ຫຼີກໃຫ້ ທິດາລາວກໍໄປຫຼິ້ນນັ້ນແຫຼ້ວ ບີບມົ້ວຊົ່ວໄປ. ອາຈານນັກດົນຕີກໍເລີ່ມຍິ້ມເລີ່ມຫົວ. ຕໍ່ນີ້ໄປນະເນາະ ທີມອາຈານນັກດົນຕີນີ້ອາດຈະມີການຮ່ວມໄມ້ຮ່ວມມືກັບພໍ່ພູ ສີວິໄລ ຈັບໂຕກັນເອົານ້ອງທິດາລາວໄປຂຶ້ນກໍເປັນໄປໄດ້. ເຂົາເຈົ້າມີວົງດົນຕີ ເຂົາເຈົ້າມີເວທີ ແລະ ເຂົາເຈົ້າກໍອາດຈະມີສິນລະປິນຂອງເຂົາ. ແຕ່ຖ້າບາງງານເຈົ້າພາບເຈົ້າການເຈົ້າງານຕ້ອງການຈ້າງທີມງານຂອງສີວິໄລເນາະ ແຕ່ວ່າທີມງານສີວິໄລນີ້ບໍ່ມີເຄື່ອງສຽງ ບໍ່ມີເວທີ ກໍໄປຈ້າງທີມນັກດົນຕີ ຈ້າງເວທີເຂົາເຈົ້າມາ. ຕໍ່ນີ້ໄປຖ້າເປັນໄປໄດ້ອາດຈະຮ່ວມງານກັນກໍໄດ້. ວົງຂອງເຂົາໄປຂຶ້ນ ແລ້ວກໍຮັບເຊີນນ້ອງທິດາລາວເຂົ້າມາແຈມນຳ ລັກສະນະແບບນີ້ນະ ມັນຄົງຈະເປັນການດີ. ອີ່ຫຍັງມັນກໍເກີດຂຶ້ນໄດ້. ຄົນເຮົາໃນເມື່ອຮູ້ຈັກກັນແລ້ວ ສະໜິດຊິນເຄີຍກັນແລ້ວ ມັນກໍຕ້ອງມີການຊ່ວຍເຫຼືອເກື້ອກູນກັນ. ຂ້ອຍມີ ຂ້ອຍກໍເອີ້ນເຈົ້າມາຊ່ວຍ. ຂ້ອຍມີລູກຄ້າຕ້ອງການຈ້າງວົງດົນຕີ ຂ້ອຍກໍເອີ້ນເຈົ້າມາຊ່ວຍ. ຕ່າງຝ່າຍຕ່າງໄດ້ຜົນປະໂຫຍດຄືກັນເບິດ ທ່ານຜູ້ຊົມ. ເຫັນແນວນີ້ແລ້ວຂ້ອຍກໍຮູ້ສຶກດີອົກດີໃຈ. ແລ້ວເວທີໃນຄ່ຳຄືນນີ້ກະຮູ້ສຶກວ່າໃຫຍ່ກວ່າເວທີສອງສາມງານທີ່ຜ່ານມາ. ອາດຈະເປັນເວທີຂອງໝໍລຳຊິງ ແຕ່ວ່າເວທີນີ້ມັນຄ່ອນຂ້າງວ່າໃຫຍ່ກວ່າຊຸດກ່ອນນີ້ສອງສາມມື້ທີ່ນ້ອງທິດາລາວໄປຂຶ້ນຢູ່ຫຼາຍວັດເນາະ. ແລ້ວກະການຕົກແຕ່ງເວທີກໍບໍ່ທຳມະດາ ຖືວ່າໂອເຄເລີຍ ສຳລັບຄວາມໂດ່ງຄວາມດັງຊ່ຳນີ້ ການມີກະແສຊ່ຳນີ້ ສຳລັບຂ້ອຍເຫັນແລ້ວຂ້ອຍຮູ້ສຶກວ່າ ເວທີນີ້ກໍຄ່ອນຂ້າງວ່າໃຫຍ່ໂຕໂອຖານ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນສັ້ນໆ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມມາພ້ອມກັນເລີຍ. ບັກຊຽງມັນຕາຍແລ້ວ ໜູຕີເປັນຈັງຫວະແລ້ວ ຄີບອດໜູກໍເລ່ນເປັນ ໄມ່ຍາກ. ຄີບອດນະຄະ ໄດ້ຄ່ະ ໃຫ້ໜູເລ່ນນະ. ນີ້ນະ ທ່ານຜູ້ຊົມ FC ແຟນຄລັບ ອັນນີ້ຄືພາບລ່າສຸດ ການເຄື່ອນໄຫວລ່າສຸດ ສົດໆ ຮ້ອນໆ ແລ້ວກໍບໍ່ແນ່ເດ້ ຊ່ວງທີ່ຂ້ອຍກຳລັງເຮັດຄລິບທຳຂ່າວຢູ່ ກຳລັງຕັດຕໍ່ຄລິບຢູ່ ນ້ອງທິດາລາວອາດຈະຊາວເຊັກໄປແລ້ວ. ແລ້ວມື້ນີ້ມາຟັງເບິ່ງວ່າ ໂຈດໃຫຍ່ ໂຈດສຳຄັນທີ່ອາຈານນັກດົນຕີໃຫ້ນ້ອງທິດາລາວເຮັດເນາະ ກ່ອນໜ້ານີ້ ມື້ວານມື້ກ່ອນນີ້ ມີເວລາພຽງແຕ່ 2 ວັນເທົ່ານັ້ນ ກໍຄືໃຫ້ຮ້ອງເພງຂອງແມ່ຈິນຕະຫຼາ ກຳລັງມີກະແສ ກຳລັງມີຊື່ສຽງໂດ່ງດັງນັ້ນ ວ່າມື້ແລງນີ້ນ້ອງທິດາລາວຈະຮ້ອງເພງນີ້ໄດ້ບໍ່ ແລ້ວເປັນອາຈານນັກດົນຕີທີມແບັກອັບທີມນີ້ບໍ່ ທີ່ທ້ານ້ອງທິດາລາວ. ຄັນຖ້າເພງນີ້ຖືກຮ້ອງໃນຄ່ຳຄືນນີ້ ແລະ ຮ້ອງໄດ້ດ້ວຍດີ ບໍ່ຜິດບໍ່ພາດ ກໍຖືວ່ານ້ອງທິດາລາວນີ້ ຂ້ອຍຊິຍອມຍົກໂປ້ໃຫ້ເລີຍ. ທີ່ຜ່ານມາຂ້ອຍຍົກໂປ້ໃຫ້ຫຼາຍແລ້ວແຫຼະ ແຕ່ຄັນຖ້າກໍລະນີວ່າເພງນີ້ຮ້ອງໄດ້ພາຍໃນ 2 ວັນນີ້ ຫ້ວຍ ກໍຖືວ່າໃນໄວ 12 ປີ ເຮັດໄດ້ຂະໜາດນີ້ ຂະໜາດສິນລະປິນທີ່ມີຊື່ສຽງຢູ່ໃນແວດວົງການເປັນປີ 2 ປີ ບາງຄັ້ງຍັງເຮັດບໍ່ໄດ້ ໃຫ້ເວລາຈຳກັດມື້ສອງມື້ແບບນີ້ນະ ແລ້ວມາລໍລຸ້ນເບິ່ງ ອີ່ຫຍັງມັນກໍເກີດຂຶ້ນໄດ້. ຄົນເຮົາມັນເກີດມາພ້ອມກັບພອນສະຫວັນ. ນ້ອງທິດາລາວນີ້ມີທັງພອນສະຫວັນ ມີທັງພອນສະແຫວງ. ອັນໃດເຮັດໄດ້ແລ້ວກໍເຮັດ ອັນໃດເຮັດບໍ່ໄດ້ກໍໄປຊອກເອົາ ຝຶກຝົນຫຼໍ່ຫຼອມເອົາເນາະ ທ່ານຜູ້ຊົມ FC ແຟນຄລັບ. ນ້ອງຍັງມີອະນາຄົດອີກຍາວໄກ ອາຍຸພຽງແຕ່ 12 ປີ ມາເຫັນແບບນີ້ແຫຼະ ຂ້ອຍກໍຮູ້ສຶກດີອົກດີໃຈ. ເຫັນເວທີຍາມໃດ ຄືນ້ອງບໍ່ຕື່ນ ບໍ່ຢ້ານ ບໍ່ກົວ ຫ້າວດອງດອງ ດີ້ນດາວດາວ ທ່ານຜູ້ຊົມເອີຍ. ຫ້າວໃສ່ເວທີ ບາດຄືຊຸມເຮົານີ້ຕິລະ ຢ່າເວົ້າຫຍັງວ່າຂຶ້ນເວທີ ຈັບໄມຍັງຂາສັ່ນແລ້ວ ຊິໃຫ້ຈັບໄມແລ້ວໄປຂຶ້ນເວທີຍ່າງດົງໆ ໃຫ້ຄົນອື່ນມາເບິ່ງເຮົາເປັນຮ້ອຍເປັນພັນນີ້ ຫ້ວຍ ຂາສັ່ນດິກໆໆພຸ້ນແລ້ວ ຍ່ຽວຮາດ ຍ່ຽວເຮ່ຍໃສ່ກາງເກງພຸ້ນແລ້ວ ທ່ານຜູ້ຊົມເອີຍ. ອັນນີ້ແຫຼະເນາະ ຄວາມສາມາດສະເພາະຕົວ ພອນສະຫວັນມັນຕ່າງກັນ ແຕ່ລະຄົນກະເກັ່ງບໍ່ຄືກັນ. ສຳລັບທີມງານສີວິໄລຄ່ຳຄືນນີ້ກະຄາດວ່າເຂົາເຈົ້າຈະເຮັດມາດີ. ອາດຈະມີ FC ແຟນຄລັບພາກັນຫຼັ່ງໄຫຼມາໃຫ້ກຳລັງອົກກຳລັງໃຈ ແລະກໍຂໍໃຫ້ນ້ອງທິດາລາວໄດ້ມາໄລຫຼາຍໆ ໄດ້ທຣິບທາງດ້ານໜ້າເວທີ ໄດ້ເຂົ້າໜົມຂອງຕ້ອນ ໄດ້ຂອງຢູ່ຂອງກິນ ໃຫ້ມັນຫຼາຍກວ່າງານທີ່ຜ່ານມາກໍແລ້ວກັນເດີ. ສຳລັບຄລິບນີ້ກະເອົາຂໍຝາກຝັງເອົາໄວ້ສ່ຳນີ້ລະນະ ຝາກກົດໄລກົດແຊແດ່ ເພື່ອຈະບໍ່ພາດທຸກຝີກ້າວຂອງນ້ອງທິດາລາວອີກຕໍ່ໄປ. ໃຜມີຄຳຄິດຄຳເຫັນແນວໃດກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.